ໃຫ້ໝັ່ນຄືເກົ່າເຈົ້າຫັ້ນແຫຼະເດີ ບໍ່ແມ່ນວ່າເຮົາມາຊື້ດິນໃຫ້ແລ້ວ ເອີຍ ບໍ່ເຮັດຫຍັງດອກ ຕໍ່ໄປເພິ່ນກໍຊິມາເຮັດເຮືອນເຮັດຊານໃຫ້ ແລ້ວບໍ່ໃຫ້ຄິດແນວນັ້ນໄດ໋ເດີ. ວາດສະໜາເຮັດໂລດ ເຮືອນເຕັມ ປູກຜັກປູກຫຍ້າ ແລ້ວຊິເສຍຫຍ້າຫຍັງກໍດູແລມັນໃຫ້ດີຫັ້ນແຫຼະ. ໂດຍ. ຫັ້ນນະ ເພິ່ນແລ້ວ ແລ້ວກໍຊິເສຍຫຍ້າ ຊິປູກພືດເຄືອ. ໂດຍ. ບໍ່ແມ່ນວ່າເຮົາບອກເຮົາສອນໄດ໋ ອັນນີ້ເດີ ເຮົາແນະນຳໃນທາງທີ່ມັນດີ. ຄືເບົາລີເວົ້າຫັ້ນແຫຼະເນາະ ພີ່ນ້ອງເນາະ ເອົາຊີວິດລອດຕົວເອງຫັ້ນນະ ເວົ້າງ່າຍໆຊະ. ເຮົາຍັງບໍ່ມີ ເຮົາລ້ຽງ ຢາກປູກພືດເຄືອກ່ອນ ມີເງິນມີທຶນ ເຮົາຢາກຊື້ເປັດຊື້ໄກ່ຊື້ໝູມາລ້ຽງ ຊື້ແບ້ມາລ້ຽງ. ໂດຍ. ເພາະວ່າເຮົາກໍອີບາບຊຸມເຈົ້າລະ ເຫັນແລ້ວກໍ ໂອ້ຍ ຈົ່ມຢູ່ຕະຫຼອດ ເບົາລີ ພີ່ນ້ອງເອີຍ. ເພາະວ່າມາມື້ນັ້ນນັ້ນລຸງເອີຍ ຝົນຕົກ ເຂົ້າໄປເບິ່ງໂລດນຳຄລິບຫັ້ນນະ ລາວອຸ້ມລູກນ້ອຍ ຝົນຕົກແຊະໆ ຝົນລິນ ຍຸງກໍຫຼາຍ ບາດນີ້ກໍ ໂອ້. ປາຕິໂຕ ພີ່ນ້ອງເອີຍເນາະ ໂອ້ຍ ສະແມ່ນມັນເພິ່ນງາມຄັກງາມແນ່ເນາະພີ່ເນາະ ມັນສຳປະຫຼັງ ເພິ່ນປູກໄວ້ ຄືຊິແມ່ນທີ່ເພິ່ນເອງນີ້ເນາະພີ່ນ້ອງເນາະ ໃກ້ໆເຮືອນອັນສາວອີ່ຫຍັງແຫຼະພີ່ນ້ອງເອີຍ ທີ່ເບົາລີເພິ່ນອັນຊິມາຊື້ທີ່ຊື້ທາງໃຫ້ມື້ນີ້ແຫຼະເນາະພີ່ນ້ອງເນາະ. ອັນນີ້ກໍຄືຊິຊື້ແລ້ວແລ້ວລະ ລຸງຄິດວ່າໄດ໋ພີ່ນ້ອງເອີຍ ເພາະວ່າເຫັນທາງອັນບ່າວບຸນບ້ານປ່າ ແລະກະທາງເບົາລີເພິ່ນຄຸຍກັນອຸ້ມອິມອຸ້ມອິມຢູ່ ຄືຊິແລ້ວແລ້ວມັ້ງພີ່ນ້ອງເນາະ. ແລ້ວແລ້ວບໍ່ ບ່າວບຸນເອີຍ? ຮຽບຮ້ອຍແລ້ວ. ຮຽບຮ້ອຍແລ້ວຕິ? ສະບາຍດີ. ໂດຍ ສະບາຍດີ. ໃຫ້ລູກໃຫ້ເຕົ້າລາວກ່ອນ. ໂທ້ ຮ້ອນແດດອີ່ຫຼີຫຼໍເນາະ ບ່າວບຸນເນາະ. ຮ້ອນບໍ່? ເປັນຈັ່ງໃດ ໄປອັນວ່າເອົາລົດມາ? ຍັງແລ້ວຊ່ຳນັ້ນແຫຼະ ແລ້ວຊ່ຳເຫັນນັ້ນແຫຼະ ມັນອາໄຫຼ່ຍັງບໍ່ຄົບ. ຄັນວ່າເຮົາຢາກໄດ້ຂອງແທ້ແດ່ກະຍາກແດ່ເດ້ພີ່ນ້ອງເອີຍ ເວົ້າຈາກໃຈເລີຍ ເພາະວ່າຕ້ອງສັ່ງຕ້ອງຫາເນາະ ບ່າວບຸນເນາະ. ມັນຫາຍາກ. ຊິປຸບປັບນີ້ບໍ່ໄດ້ໄດ້ເດ້ພີ່ນ້ອງເອີຍ ຄັນຊາຍເດີມ ມັນໂຕໃໝ່ ຊັ້ນຊະ. ເວົ້າງ່າຍວ່າປີໃໝ່ ປີລ່າສຸດເລີຍ ເວົ້າງ່າຍຊະເນາະພີ່ນ້ອງເນາະ. ຖ້າວ່າມັນຜ່ານມາປີໜຶ່ງແລ້ວນະ ສະບາຍເພິ່ນວ່າ. ເວົ້າງ່າຍມັນກໍເລີຍຍາກແດ່. ກັບໂຕຣີໂວ ວີໂກ້ນີ້ສະບາຍ. ໂດຍ ມັນຫຼາຍລົດຕະຫຼາດນັ້ນເນາະ. ແຕ່ໂຕນີ້ກໍຍາກແດ່. ໂດຍ ອັນດິນນີ້ແຕ່ພີ້ເດ້ນີ້ເນາະ. ແມ່ນເບິດເລີຍ. ຮະ? ຂອງລາວເບິດເລີຍ ແຕ່ລາວຂາຍໄປແລ້ວ. ເດ້ ອັນນີ້ກໍ ບໍ່ ມັນຊື້ໃຫ້ອັນສາວນີ້ຫັ້ນນະ. ແມ່ນ ຈາກນີ້ພຸ້ນແຫຼະ ລົດຈັກ. ກົກດູນີ້ກໍໄດ້ບໍ່? ໄດ້ນະ. ໂອ້ ພໍໄດ້ເຮັດຮົ່ມເນາະ. ເອົາ ໂອເຄຊັ້ນ. ເອົາຂະໜົມໃຫ້ລູກເດີ. ໂດຍ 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 ໄປພີ່ນ້ອງເອີຍເນາະ ມາຊ້າກະໄຄກວ່າບໍ່ມາພີ່ນ້ອງເນາະ ເພາະວ່າມີທາງອ້າຍທ່ານໜຶ່ງເພິ່ນຝາກເງິນມາໃຫ້ລຸງ ສົມທົບຊື້ທີ່ດິນໃຫ້ທາງສາວແມ່ລູກສີ່ເຮົານີ້ແຫຼະເນາະພີ່ນ້ອງເນາະ 500 ບາດວ່າຊັ້ນວ່າ. ກະລຸງມາ ແຕ່ວ່າເພິ່ນຄືຊິແລ້ວເປັນທີ່ຮຽບຮ້ອຍແລ້ວລະພີ່ນ້ອງເອີຍ. ແລ້ວຈັ່ງເວົ້າຕົວຈິງນຳກັນອີກເນາະ. ນີ້ແຫຼະ ຖ້າວ່າມີໂອກາດເພິ່ນຢາກຊ່ວຍເຫຼືອຫັ້ນນະ ແລະເອື້ອຍກໍຊິແນະນຳວ່າເອື້ອຍຈະໃຫ້ ໂດຍ ສະບາຍດີເດີພໍ່ເດີ. ໂດຍ. ຄອຍໃຊ້ໃຫ້ໃຊ້ຫຼັກໄຟເຮົານີ້ ບໍ່ໄດ້ມີຫຍັງມາຝາກມາຕ້ອນ ມີແຕ່ M150 ນີ້ແຫຼະ. ໂດຍ ມາຊ້າໄຄກວ່າບໍ່ມາ. ເຈົ້າ ເຈົ້າ ເຈົ້າ. ໂດຍ ໂດຍ. ຮຽບຮ້ອຍເລີຍເນາະ ເບິ່ງນີ້. ຂອບໃຈ ຂອບໃຈ. ໂດຍ. ເຈົ້າ. ພໍ່ M100 ໂດຍ ຂອບໃຈຫຼາຍໆ. ກຳລັງຊິເມືອແຫຼະລຸງ ສະບາຍດີເດີ. ໂດຍ ສະບາຍດີເຈົ້າ. ສະບາຍດີ. ໂດຍ. ນຳຫຍັງກໍໜ້າທີ່ການງານໃຫ້ລາບລື່ນ. ໂດຍ ເອົາເອື້ອຍ M100 ເອົາ M100 ຢູ່ບໍ່ລະ ເພີ່ມກຳລັງ. ຂອບໃຈ. ໂດຍ. ເຈົ້າຂອງທີ່. ອັນນີ້ເຈົ້າຂອງທີ່. ໂດຍ. ເຈ້ໄດ໋ນີ້ເນາະ. ເຈ້ ຖ້າພາສາບ້ານເຮົານີ້ກໍອາຊໍອາເຊີກໍວ່າໄປເດ້ພີ່ນ້ອງເອີຍ. 50 ແລ້ວເດ້. 50 ແລ້ວ. ແຕ່ວ່າໜ້າຕາຍັງລະອ່ອນຢູ່ເນາະ. ຍັງງາມຢູ່. ຈັ່ງຊີ້ ໂດຍ ຈັ່ງຊີ້ ຢູ່ບ້ານດົງນາຄຳນີ້ມາພັດທະນາ. ໂດຍ ໂດຍ. ເຮັດດິນຈັດສັນຂາຍ. ຜູ້ນັ້ນແຫຼະທ່ານນາຍບ້ານ ຜູ້ນັ້ນແຫຼະຮອງນາຍບ້ານ. ໂດຍ. ເພື່ອຫຍັງໃຫ້ຫຼາຍຄົນໄດ້ຢູ່ອາໄສ. ທີມງານເຮົານີ້ແຫຼະລຸງ. ໂດຍ. ລາຄາຖືກ ລາຄາຖືກ ແຕ່ວ່າລາຄາຖືກຈົນບໍ່ຄິດວ່າຊິບໍ່ມີອີກແລ້ວ ລາຄາແບບນີ້. ຍັງຫຼາຍຕອນຢູ່ບໍ່ເອື້ອຍ? ທາງໃນບໍ່ ຫຼາຍຢູ່ ປະມານຢູ່ຫ້າ ຍາວເຂົ້າໄປນີ້ເນາະ. ເກືອບ 80 ເກືອບ 80 ຕອນ ເຫຼືອຢູ່ປະມານຫ້າ. ໂອ້ຍ ໂດຍ ໂດຍ. 10 ຕອນແລ້ວ. ບໍ່ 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 ບໍ່ຮອດ. ເອົາແມ່ເບົາລີພໍໄດ້ເຮັດສວນຢາງ. ເໝາະໄດ້ທາງນີ້ໄດ໋ ເນາະ ແຕ່ມັນປູກບໍ່ໄດ້ ປູກຢາງ ໂອ້ຍ ຂຶ້ນໄດ້ທາງນີ້ ຢາງແຮງຄັກ ໄດ້ບໍ່? ໄດ້ເບິດ ອັນນີ້ມັນດິນດົງໄດ໋ທາງນີ້ນະ ມັນດິນແບບ ໄດ້ເບິດ ດຽວນີ້ເຂົາ ອັນນີ້ພັນປັບປຸງໃໝ່ເດ້ ແຕ່ກີ້ ເພາະວ່າ ຍ້ອນວ່າມັນມັກອາກາດໜາວໆ ບໍ່ ແຕ່ກີ້ອ້າຍຂ້ອຍນີ້ມັນປູກຢູ່ແຂວງອັນ ເຈົ້າ ວ່າຊິເອົາອັນນັ້ນໃຫ້ ເຟສບໍ່? ເອົາເຟສໃຫ້ເອື້ອຍ ດຽວສົ່ງຮູບໃຫ້ ຢູ່ຫຼວງພະບາງ ແຕ່ກີ້ຢູ່ເຂດເມືອງນ້ຳບາກນີ້ປູກໄດ້ ດຽວນີ້ເຂົາເຮັດໄດ້ ສະຫວັນນະເຂດກໍສະບາຍ ໂດຍ ອາກາດຮ້ອນ ມັນມີພັນປັບປຸງໃໝ່ເດ້ ຂໍແຕ່ວ່າຈະມີເນື້ອທີ່ແລ້ວ ນ້ຳໄດ້ເນາະ ດູແລດີ ເວົ້າງ່າຍ ບໍ່ໃຫ້ມັນຕິດໂລກຕິດໄພກໍ ແມ່ນ ຜ່ານລະ ແຕ່ໝາກຊິເກີດຫຼືບໍ່ເກີດນີ້ກໍອີກເລື່ອງໜຶ່ງ ເກີດຢູ່ແຖວໜອງເຕົ້ານີ້ ມັນເຂົາອັນນັ້ນແຫຼະ ໄດ້ຢູ່ບໍ່? ໄດ້ເນາະ ແຕ່ກ່ອນ ໝາກຄືຫຍັງ ບໍ່ຍາກດອກ ເບົາລີເອີຍ ຢູ່ໃນຈຸດດິນຕົວນີ້ນີ້ ໄປເອົາໃນໝາກກະທ້ອນ ໃນໝາກກະຕ້ອງມາປູກເອົາ ສົ່ງຂາຍຝັ່ງໄທພຸ້ນ 25,000 ຢູ່ໃນຫັ້ນ ຍັງຖືກກວ່ານີ້ 25,000 ແມ່ນ ເຈົ້າຄືບໍ່ເຂົ້າໄປເອົາຢູ່ພຸ້ນ 25,000 50,000 ນີ້ໄດ້ສອງຕອນ ໄດ້ສອງແປງແມ່ນບໍ່? ມັນໄກແລ້ວ ມັນໄກຄົນ ອໍ ມັນໄກໂພດ ຢາກຢູ່ນີ້ ໄກໂພດແຮງຄັກແລ້ວ ລ້ຽງໄກ່ລ້ຽງກາ ລ້ຽງເປັດລ້ຽງແບ້ ມັນຈັ່ງບໍ່ກວນຊາວບ້ານເພິ່ນ ດຽວສົ່ງໃຫ້ ເອົ້າ ສະບາຍດີເດີສາວເດີ ໂດຍ ຮຽບຮ້ອຍເດ້ເນາະ ຮຽບຮ້ອຍແລ້ວ ມີແຕ່ໃຫ້ເພິ່ນ ເພິ່ນຊິໄປເຮັດວຽກເພິ່ນຫັ້ນນະ ໂດຍ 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 ອັນນີ້ອັນວ່າເອື້ອຍເພິ່ນມາແຕ່ດົງນາຄຳເນາະ ໂດຍ ໂດຍ ເຈົ້າ ຂອບໃຈເດີເອື້ອຍເດີ ຂອບໃຈເດີ ອັນວ່າພໍ່ເດີ ໂດຍ ໂດຍ ອັນນັ້ນທາງອັນ ໂດຍ ໂດຍ ທາງອັນພໍ່ບ້ານເພິ່ນ ໂດຍ ເຈົ້າ ມີແຕ່ຄວາມສຸກຄວາມຈະເລີນ ໂດຍ ໂດຍ ມັນໄດ້ ອັນນັ້ນ ຜູ້ມີໃຈບຸນມາຊ່ວຍເຫຼືອຈັ່ງຊີ້ແຫຼະ ຂອບໃຈນຳຫຼາຍ ໂດຍ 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 ອັນນີ້ນີ້ຕົກລົງອັນວ່າຊື້ຂາຍຈ່າຍກັນເທົ່າໃດ ເບົາລີ ຂໍອະນຸຍາດຖາມແດ່ ໂດຍ ໂດຍ ອັນລາວລົດໃຫ້ 5,000 ລຸງ ເຫຼືອຢູ່ 40,000 ເວົ້າງ່າຍວ່າດິນຕອນນີ້ນະມັນ 45,000 ເນາະ ແມ່ນ ແລ້ວເພິ່ນນີ້ເພິ່ນຢາກເຮັດບຸນເຮັດກຸສົນນຳກັນ ເພິ່ນກໍເລີຍລົດໃຫ້ 5,000 ບາດ ແມ່ນ ເຫຼືອ 40,000 ເຫຼືອ 40,000 ບາດນີ້ ຮຽບຮ້ອຍແລ້ວ ໂອ້ ແຕ່ໃສຮອດໃສ ເບົາລີນີ້ນະ ເດ້ ໝ່ອງວ່າບຸນນັ່ງ ອໍ ຫຼັກຂາວໆນະເນາະ ແມ່ນ ແລ້ວກໍຮອດຫຼັກພຸ້ນ ແມ່ນ ຮອດຫຼັກພຸ້ນ ສຸດພຸ້ນແຫຼະພີ່ນ້ອງເອີຍ ແລ້ວກໍໂຄ້ງມານີ້ 20 ຄູນ 28 20 ຄູນ 28 20 ຄູນ 28 80 ເຊັນ ໂອ້ 29 ຊະ 29 ເນາະ ໂດຍ ໂດຍ 20 ຄູນ 29 ແມັດຊະ ທາງນີ້ 29 ມັນບໍ່ຮອດ 30 ຊ້ຳ ແຕ່ກໍໜ້ອຍດຽວໜຶ່ງດອກ ບໍ່ເປັນຫຍັງ ແທກເບິ່ງແລ້ວຢູ່ນີ້ ຍົກມື້ໃດນັ້ນນະ? ໂອ້ ລາວຍົກແຕ່ມື້ກ່ອນເດ້ ລາວມ້າງຕົວເກົ່າ ໂດຍ ຍ້າຍຂຶ້ນໄປຢູ່ຫັ້ນ ປູແລ້ວບໍ່ ອັນວ່າທາງເທິງຫະ ຍັງບໍ່ທັນໄດ້ປູຊ້ຳບໍ່? ປູຝາເກົ່າ ໂອ້ຍເນາະ ດຽວເຮົາຊິຫາສັງກະສີມາໃຫ້ເດີ ບໍ່ໄດ້ເດີ ໄດ້ຢູ່ ໄດ້ຢູ່ ດຽວຊິຫາສັງກະສີຫຍັງມາໃຫ້ລາວ ອັນວ່າ ມີເຟືອງດຽວໜຶ່ງຕິ ແມ່ນ ມັນຝົນຕົກ ຝົນຕົກມາກໍພໍແຮງ ເອົາສັງກະສີຫົວໃສ່ຊ້ຳຫັ້ນກໍໄດ້ ໂດຍ ຫົວບໍ່ມີກາວຈອດ 40,000 ຮຽບຮ້ອຍແລ້ວ ອັບ ພີ່ນ້ອງເອີຍ ແລ້ວເປັນທີ່ຮຽບຮ້ອຍ ດີໃຈຢູ່ບໍ່ສາວ? ເວົ້າດັງໆນີ້ຕິ ດີໃຈກໍໄດ້ ດີໃຈຈົນນອນຝັນ ເມື່ອຄືນຝັນ ນອນຝັນ ຝັນວ່າເບົາລີມາທັງໜ້າມາດ້ານຫາ ມາທັງ ມາເຈາະ ມາເຈາະ ເມື່ອຄືນນີ້ເບົາລີບໍ່ໄດ້ທັງຊ້ຳ ທັງທໍ່ບໍ່? ຈັກເປັນຫຍັງແລ້ວ ຮຽບຮ້ອຍ ໂດຍ ແລ້ວ 40,000 ຮຽບຮ້ອຍ ໃບຊື້ຂາຍ ໂດຍ ແຕ່ວ່າບໍ່ໄດ້ມີຂອບທອງບໍ່? ເພິ່ນກະຊິດຳເນີນການໃຫ້ນຳຫຼັງຕົວນະ ເພາະມັນເປັນ ໂດຍ ແຍກຍ່ອຍ ແຍກຍ່ອຍອອກເດ້ ມີແຕ່ໃບຕາດິນໃຫຍ່ ຂົ້ວຫົວໃຫຍ່ ວ່າໄງ ຂົ້ວໃຫຍ່ເບິດ ອັນ ແມ່ນ ມີພ້ອມຕົວນັ້ນເນາະ ແມ່ນ ໆ ໂດຍ ໄຄດອກພີ່ນ້ອງເອີຍ ບໍ່ຍາກດອກອັນນັ້ນເນາະ ເພາະວ່ານາຍບ້ານເພິ່ນມາເຊັນຮັບຮອງໃຫ້ຮຽບຮ້ອຍແລ້ວ ເພາະວ່າເພິ່ນກໍຕ້ອງຮັບຮູ້ນຳຕິວ່າດິນອີ່ຫຍັງເປັນດິນອີ່ຫຍັງເນາະ ແມ່ນໆ ຄັນວ່າດິນແບບວ່າອັນນີ້ເພິ່ນກໍບໍ່ມາເຊັນໃຫ້ແຫຼະ ບໍ່ກ້າແຫຼະ ເພາະວ່າເພິ່ນ ບ້ານເພິ່ນຢູ່ກັບທີ່ ແມ່ນ ອັນນີ້ນີ້ບໍ່ໄດ້ໄກກັບບ້ານໂຄກປານໃດເດ້ພີ່ນ້ອງເອີຍ ເພາະວ່າແຕ່ວ່າມັນຄົນລະຟາກປ່າຊື່ໆ ແມ່ນ ເອົາແມ່ເບົາລີ ຢາກປູກທຸລຽນບໍ່ແມ່ນບໍ່? ເອົາມັນຈັກເຈັດແປດແປງນີ້ 10 ແປງກໍ 250,000 ຫາເງິນປີໜຶ່ງກໍໄດ້ລະຫວາ ປູກທຸລຽນມັນຊິຄົນບໍ່ລັກບໍ່ເຫັນແລ້ວ ໂອ້ ກໍລັກກັນແລ້ວ ຂ້ອຍເວົ້ານະ ຂ້ອຍເວົ້າຍັງປູກຢາງໄດ້ເບົາລີ ທຸລຽນນີ້ບໍ່ເຫຼືອ ຂ້ອຍວ່າ ບໍ່ໄດ້ກິນຊ້ຳເຮົາຜູ້ບ້ານ ບໍ່ໄດ້ກິນດອກ ບໍ່ໄດ້ກິນ ບໍ່ແມ່ນຫຍັງດອກ ຄັນໄດ້ລູກຫຼານກໍມີແຕ່ວ່າຂອງລຸງລີ ລຸງລີເລີຍໆ ບືນຢູ່ຊັ້ນ ຫາແຕ່ເປັນຕຸ່ມກໍປິດແຫຼະ ແລ້ວຫາໂລດແລ້ວພີ່ນ້ອງເອີຍເນາະ ເອົາ ມີແຕ່ວ່າ ພໍດີວ່າ ໂດຍ ເອົາກ່ອນ ເອົາ ໂດຍ ຄໍແຫ້ງຄໍຫຍັງກິນກ່ອນ ຂີ່ລົດຈັກມາຊ້ຳເນາະ ໂດຍ ນ້ຳເຈ້ເພິ່ນເດ້ນີ້ ອ້າຍເພິ່ນຝາກເງິນມາອັນສົມທົບຕັ້ງແຕ່ ໂອ້ ຫຼາຍມື້ແລ້ວ ຕັ້ງແຕ່ເງິນບໍ່ພໍ ຕັ້ງແຕ່ເຈົ້າແຈ້ງອັນ 9,000 ປາຍຕະກີ້ພຸ້ນ. ໂອ້ ລາວກໍຝາກມາບໍ່ໄດ້ຫຼວງຫຼາຍໆດອກພີ່ນ້ອງເອີຍ ອ້າຍເພິ່ນຝາກມາ 500 ບາດ ເພິ່ນກໍບອກວ່າຄົນລະເລັກລະນ້ອຍວ່າຊັ້ນວ່າ ລຸງກໍຍັງບໍ່ທັນໄດ້ມອບໃຫ້ບ່າວລີຕອນນັ້ນ ກະມີແຕ່ວ່າຊິມອບໃຫ້ໄວ້ເຮັດແນວອື່ນຕໍ່ເນາະ. ໂອ້ ໄດ້ ໄດ້ ໂດຍ ໄດ້ ໄດ້ ເພາະວ່າຈັ່ງໃດກໍໄດ້ຊື້ໄປເລີຍເດ້ພີ່ນ້ອງເອີຍ ທີ່ດິນກໍໄດ້ ໄດ້ ເພາະວ່າຈັ່ງໃດກໍ ຈຸດປະສົງກໍເພິ່ນຢາກຊ່ອຍທັງ ຊື່ຫຍັງເກາະ ລືມແຫຼະ ເທ ສະຫຼະ ບໍ່ແມ່ນເທ ສະຫຼະເອ ໃຊ່ຕົວທໍ ອໍ ເທ ເທ ແມ່ນ ອະປະຕິເທ ເທນາ ໂອ້ຍເນາະ ເອົາແຕ່ຊິເວົ້າເນາະ ອັນທີ່ເຂົາເຈົ້າມັກຫຼິ້ນກັນ ໂດຍ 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 ມີຜູ້ດຽວຫັ້ນແຫຼະຫຼິ້ນແລ້ວກໍໄດ້ ຮະ ເວົ້າງ່າຍໆກໍ ຊິເມືອແລ້ວບໍ່ບຸນ? ໄປ ເມືອກ່ອນ ໂດຍ ໂດຍ ໂອເຄ ໂອເຄຊັ້ນເນາະ ໂດຍ ກ່ອນບັດນີ້ພີ່ນ້ອງ ເຈົ້າ ເຈົ້າ ເອົາ ຢູ່ດີມີແຮງ ເຈັບຫົວເຈັບຫາງເລີຍ ມີຫາງບໍ່ເຈົ້າກະ? ມີຢູ່ ມື້ອື່ນ ໂອ້ ຕາຍ ເບິ່ງພີ່ນ້ອງເອີຍ ຫັນກ້ອງໃສ່ເພິ່ນກ່ອນ ດຽວເພິ່ນຊິວ່າເມືອໄດ້ຍັງບໍ່ຫັນກ້ອງໃສ່ເນາະ ຂີ້ຮ້າຍແທ້ຊິວ່າແຫຼະ ໂດຍ ມື້ອື່ນຊິຂຶ້ນເຊໂປນບໍ່? ໂດຍ ໄປ ສະບາຍດີພີ່ນ້ອງ ໂດຍ ເວົ້າກັນກ່ອນນະ ດຽວນີ້ຊິຕິດລົດຕິດລາງຂຶ້ນໄປນຳນີ້ນະ ດຽວນີ້ນະ ເອົາ ກໍວ່າຈະໄປຢູ່ມື້ອື່ນນີ້ເນາະ ໄປຈັກມື້ສອງມື້ຫັ້ນແຫຼະ ໂດຍ ໂດຍ ເອົາ ພໍດີວ່າລຸງນະມີງານຢູ່ທາງອັນວ່າອັນນີ້ພີ່ນ້ອງເອີຍ ບໍ່ມີລົດ ແລ້ວກໍເລີຍວ່າບຸນວ່າຊິຂຶ້ນໄປ ມີແຕ່ວ່າຊິຂໍອາໄສຂຶ້ນໄປນຳມື້ອື່ນ ໄປມອບສິ່ງຂອງໄດ້ບໍ່? ໄດ້ຢູ່ບໍ່? ຕ້ອງຖາມແນວນັ້ນເນາະ ໄດ້ຢູ່ຂີ່ນະ ແຕ່ວ່າອັນໂຕນ້ຳມັນນີ້ແຫຼະ ໂອ້ ຊ່ອຍກັນຫັ້ນແຫຼະ ຄົນລະເລັກລະນ້ອຍ ນີ້ກ່ອນໄດ້ ໂດຍ ໂດຍ ບໍ່ ໂຕນັ້ນກໍຂ້ອຍກໍບໍ່ວ່າ ຂ້ອຍກໍຊິຂີ່ລົດໝູ່ ກໍເຫັນໝູ່ເຕີມນ້ຳມັນກໍຊິເຊີຍຢູ່ ກໍບໍ່ແມ່ນແຫຼະ ບໍ່ໄດ້ເດ້ ບໍ່ໄດ້ເດ້ຕອນໃດ ໂດຍ ກໍຫາຈັບໂທລະສັບຕົວຫຍັງບໍ່ໄດ້ ຕອນເພິ່ນແວະປ້ຳນະ ເຮັດຄືໂທຄືຫຍັງນີ້ຕິ ເຮັດຄືບໍ່ວ່າງ ເພາະວ່າຕອນທີ່ເຂົາເຈົ້າມາເກັບກໍ ຈ່າຍກ່ອນ ຈ່າຍກ່ອນຕິ ດຽວຊິເອົາໃຫ້ ບໍ່ເວົ້າຊ້ຳນະ ບໍ່ເວົ້າເລີຍ ຫາແນວໂທແລ້ວ ຫາແນວ ໂອ້ຍ ຮັລໂຫຼ ອັນເລື່ອງໄປບໍ່ວ່າ ໂດຍ ໂດຍ ເອົາເລື່ອງດຽວດຽວນີ້ ໂດຍ ເອົານ້ຳມັນ ປັດໄຈເດີນທາງເນາະ ເອົາ ໂດຍ ໂດຍ ເຮົາໄປນຳກັນ ເຮົາກໍໄປວຽກໄປງານນຳກັນ ໂດຍ ໂດຍ ແມ່ນ ແມ່ນ ພີ່ນ້ອງເອີຍ ຕ້ອງຊ່ອຍກັນໃນໂຕນີ້ ສຳຄັນສຸດ ຄົນລະເລັກລະນ້ອຍ ສົມມຸດວ່າໝູ່ເຕີມ 500,000 ກໍອອກກັນຄົນລະ 250,000 ຄັນວ່ານັ້ນກໍໄດ້ ຄັນບໍ່ອອກ 250,000 ກໍແລ້ວແຕ່ນະ ແລ້ວແຕ່ປັດໄຈນະ ໂຕນັ້ນນະ ເວົ້າງ່າຍຊະ ຂໍໃຫ້ມີນ້ຳຈິດນ້ຳໃຈໃຫ້ກັນ ໂອເຄ ຊິໄປນຳເດີ ມື້ອື່ນເດີ ໂດຍ ໂດຍ ເວົ້າແລ້ວ ເອົາ ອາໄສເພິ່ນ ເພິ່ນຢ້ຳມາປານນີ້ແຫຼະ ກໍ ເອົາທຸກຄົນເດ້ ບໍ່ໄດ້ນະພີ່ນ້ອງເອີຍ ບໍ່ໄດ້ເດ້ ຄົນທີ່ແບບວ່າອັນເປັນເລື່ອຍນະ ຄືອັນຜູ້ຍາວໆສູງໆນະ ນ້ອງຊາຍຫຼ້າລາວຫັ້ນແຫຼະ ເພິ່ນໄປນຳກັນແຕ່ລະເທື່ອ ເພິ່ນທ້ວງເລີຍ ບໍ່ຍາວບໍ່ອອກຊ່ອຍຈັກເທື່ອ ເພິ່ນວ່າ ລາວວ່າລາວກໍຊິໄໝ້ຄືກັນແຫຼະ ລາວວ່າ ປົກກະຕິລາວພີ່ນ້ອງເນາະ ລາວກໍຊ່ອຍຢູ່ ບ່າວລີກໍ ແຕ່ບ່າວລີບໍ່ໄດ້ເອົານຳລາວດອກ ໄປນຳກັນ ໂດຍ ກໍໄດ້ ມື້ວານນີ້ກໍຈົມແລ້ວຈົມອີກ ໄປນອນອັນວ່າພະລານນຳກັນພີ່ນ້ອງເອີຍ ວ່າເມຍໃຫ້ລ້ານດຽວ ກິນມື້ສັງໄດ້ ກິນມື້ສັງໄດ້ຢູ່ ຂະໜາດວ່າຂີ່ລົດຈັກໄປໄດ້ຫະ ເງິນລ້ານໜຶ່ງ ເງິນລ້ານໜຶ່ງນີ້ເດີ ເຮົາໄປລົດໃຫຍ່ນີ້ ອອກຈາກບ້ານແມ່ນເບິດແລ້ວນະ ບໍ່ເຫຼືອພີ່ນ້ອງເອີຍ ສະເພາະເຕີມນ້ຳມັນນີ້ ເຈົ້າຊິກ້າເຕີມບໍ່ 300,000 400,000 ເອົ້າ ສົມມຸດວ່າໄປໄກ ທາງໄກເດ້ ແມ່ນບໍ່ລະ ມັນກໍຕ້ອງຫຼາຍແນ່ ເປັນ 7-8 ແສນລ້ານ ເຈັດແປດແສນລ້ານບາດ ໂອເຄ ໄປພະລານນີ້ກໍ ເອົາວ່າເຮົາເຕີມ ເອົາໄປເຊໂປນນີ້ອີ່ຫຼີເດ້ ບ່າວລີເອີຍ ກໍແພງຢູ່ ເບິດຫຼາຍເນາະ ຄ່າໃຊ້ຈ່າຍກໍຢ່າມັນໄດ້ເຮັດ ຍົກຕົວຢ່າງນີ້ ລົດໃຫຍ່ເນາະ ຂຶ້ນໄປຫານ້ອງພອນນີ້ເນາະ ນ້ຳມັນນີ້ໄປກັບນີ້ບໍ່ຕ່ຳກວ່າ 18 19 ລິດ ມື້ໜຶ່ງ ມື້ໜຶ່ງນະ ແມ່ນ ແມ່ນພຸ້ນລະ ແມ່ນບໍ່ລະ 8 19 ລິດກໍໄລ່ເບິ່ງວ່າຈັກແສນ ແມ່ນບໍ່ລະ ຊຸມື້ນີ້ບັດນ້ຳມັນບັດລິດໜຶ່ງເທົ່າໃດຕອນນີ້ 20 ພັນບໍ່ ຕີໄປ 20 ຊະ 19 ບໍ່ ເນາະ 19 ປາຍໆ ພີ່ນ້ອງເອີຍ 10 ລິດມັນກໍ 200,000 19 ລິດພຸ້ນ 400,000 ກີບ ຕໍ່ມື້ ສະເພາະເດີນທາງຊື່ໆໃດ ໄປສະເພາະນ້ອງພອນໃດ ສະເພາະນ້ອງພອນ ອັນນີ້ຄືບໍ່ໄດ້ລວມໄປທາງອື່ນນະ ຖ້າວ່າລວມໄປທາງອື່ນນີ້ກໍຍັງຫຼາຍກວ່ານີ້ ໂດຍ ເອົາ ມີແຕ່ວ່າມັນຊິຍືດຊິຍາວ ພໍ່ບຸນເດ້ ພານ້ອງວາດອັນວ່າເຂົ້າບ້ານເຂົ້າຊ່ອງກ່ອນແມ່ນບໍ່ ຂ້ອຍກໍເຈັບຫົວ ໂດຍ ເພາະວ່ານ້ອງວາດເພິ່ນແອວ ພີ່ນ້ອງເອີຍ ມື້ກີ້ນີ້ເພິ່ນຊິນອນ ໄຂ້ເດ້ ບໍ່ສະບາຍແມ່ນບໍ່ ໄຂ້ ໂດຍ ໂອເຄ ໂອເຄ ພໍ່ບຸນເດີນທາງປອດໄພເຈົ້າ ເອົາ ສະບາຍດີເດີ ພໍ່ບຸນເດີ ໂດຍ ໂດຍ ບ້ານພຸ້ນຊິມກ່ອນ ໂອເຄ ຊັ້ນນະເນາະ ໄປເກັບເຫັດເຫັດນະ ມືໃສ່ເກງໃໝ່ເນາະ ພະຍານາກຕິ ຍາມນີ້ເນາະ ຂຽວປານຫຍັງເດ້ເນາະ ໂດຍ ມີແຕ່ບ່າວລີຊິໃຫ້ລາວອັນນີ້ກ່ອນເດີລຸງເດີ ບາດໜຶ່ງແປັບໜຶ່ງ ໂດຍ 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 ເວົ້ານຳກັນກໍໄດ້ ບໍ່ເປັນຫຍັງ ໂດຍ ດຽວຂໍຂອບໃຈອັນ ພໍດີແຫຼະ ຂ້ອຍກໍຊິເອົາເງິນມອບໃຫ້ເຈົ້າເດ້ 500 ບາດນີ້ ໃຫ້ນ້ອງເພິ່ນຂອບບຸນຂອບຄຸນເລີຍ ມັນຈະງ່າຍລວດດຽວເລີຍ ປາດເຕີ ຈະແມ່ນເປັນຄົນຮູ້ຜູ້ດີເນາະ ໃຫ້ແມ່ນັ່ງຜູ້ດຽວເດ້ພີ່ນ້ອງເອີຍ ພຸ້ນນະ ລູກສາວ ອັນວ່າທາງລູກຊາຍ ທັງພໍ່ທັງອັນນັ້ນເພິ່ນຜູ້ ຢູ່ຕູບນ້ອຍ ເອົາລູກນ້ອຍເດີ ບອກລາວບໍ່ມາກໍໄດ້ວ່າ. ເອົາ ມີແຕ່ເບິ່ງເດີ ຂໍອະນຸຍາດເດີ. ໂດຍ. ຊິເຂົ້າມາຫາເອື້ອຍເທກ່ອນ ໃຫ້ລາວຂອບມົກຂອບໃຈຫັ້ນແຫຼະ ຂອບບຸນຂອບຄຸນຜູ້ໃຫຍ່ໃຈດີເພິ່ນເດີ ບັດນີ້ເດີເອື້ອຍເດີ. ດີໃຈບໍ່? ເຄີຍຄິດເຄີຍຝັນຢູ່ບໍ່ວ່າຊິມີຄົນມາຊ່ອຍຈົນໄດ້ທີ່ດິນໄວອີ່ຫຍັງປານນີ້? ບໍ່ເຄີຍ. ພີ່ນ້ອງເອີຍເນາະ. ໂດຍ. ກໍດີ ຕູດເຂົ້າໄປໜ້ອຍໜຶ່ງ. ດີໃຈນຳຫຼາຍໆແລ້ວ ຊຸມເຮົາກໍໄດ້. ສະບາຍດີເດີ ພໍ່ແມ່ພີ່ນ້ອງ. ສະບາຍດີ ສະບາຍດີພີ່ນ້ອງ. ໂດຍ. ກໍຢ່າລະ ຜົວລາວໃຫ້ລາວໂອນລູກອ່ອນ ໂດຍ ແລ້ວກໍເອົາລາວຜູ້ດຽວນີ້ແຫຼະ. ແມ່ນໆ. ກໍເພິ່ນກໍຮັບຮູ້ນຳກັນນັ້ນແຫຼະພີ່ນ້ອງເອີຍ. ດີໃຈນຳເດີ ດີໃຈນຳຫຼາຍໆ. ໂດຍ ດີໃຈນຳ. ເຮົາກໍ ໂອ້ຍ ພີ່ນ້ອງ ຕອນແລກຄິດຢູ່ເດ້ພີ່ນ້ອງເອີຍ ວ່າກັບບໍ່ລີຢູ່ ໂອ້ຍ ຍັງບໍ່ໄດ້ ກໍໃຫ້ນ້ອງເພິ່ນໄດ້ທີ່ດິນນີ້ກໍພໍດອກວ່າ. ແມ່ນໆໆ ພີ່ນ້ອງ ກໍບາບຫັ້ນແຫຼະ ແຕ່ກໍເປັນບຸນລາວພ້ອມແຫຼະ ໄວພ້ອມ ຜູ້ໃຫຍ່ເພິ່ນກໍ. ໂດຍ. ບໍ່ໄດ້ແມ່ນວ່າຊິໄດ້ແບບນີ້ຄູ່ຄົນໃດເອື້ອຍ ເຮົາໄປກໍ ແມ່ນອີ່ຫຼີ. ເອົາອີ່ຫຼີເດ້ ຖືວ່າເປັນບຸນເຈົ້າໃດນີ້ນະ. ບາງຄົນເຮົາໄປຖ່າຍຈົນບໍ່ມີຄວາມເວົ້ານຳ. ບາງຄົນໃຫ້ ເພິ່ນບໍ່ຊ່ອຍ ຂີ້ມູກເດ້ ຈົນວ່າຍ້ອຍປົກໆກໍບໍ່ໄດ້ໄດ້ເດ້ນ້ອງເອີຍ. ບໍ່ແມ່ນວ່າຊິວ່າໄດ້ສູ່ຄົນໃດ. ບໍ່ແມ່ນວ່າຊິໄປຖ່າຍໃຜແລ້ວຊິໄດ້ທຸກຄົນ ມັນບໍ່ແມ່ນໃດ. ອັນນີ້ກໍຖືວ່າມັນເປັນບຸນເປັນກຸສົນເຮົາສ້າງມານຳກັນ. ເພິ່ນເຫັນແລ້ວເພິ່ນຮັກແພງເຮົາ ເພິ່ນເອັນດູເຮົາ ເພິ່ນກໍຊົດຊ່ອຍຊີ້ນະ. ແຕ່ກໍຄືເຮົາເວົ້າຫັ້ນແຫຼະເດີ ດິນແປງນີ້ນະ ບໍ່ໃຫ້ຄ້າ ບໍ່ໃຫ້ຂາຍ ໃຫ້ຕົກທອດໄປສູ່ລຸ້ນສູ່ລຸ້ນ ລຸ້ນລູກລຸ້ນຫຼານ ລຸ້ນເຫຼນລຸ້ນນັ້ນເຈົ້າພຸ້ນແຫຼະເດີ. ບໍ່ໃຫ້ຮ້າຍໃຫ້ຄຽດກັນ ໃຫ້ຮັກໃຫ້ແພງກັນຫັ້ນແຫຼະ. ບໍ່ເຄີຍຜິດກັນເລີຍກ່ອນແຕ່ ມີແຕ່ສູ້ຊົນ. ແມ່ນຢູ່ ຕອນນີ້ ຄືເຮົາເຄີຍເຫັນມາກໍຫຼາຍເຄສແຫຼະ. ມີຫຼາຍຄູ່ນະ ແບບວ່າ ເຮົາຕ້ອງໜັກແໜ້ນນະ ບາງທີໄດ້ແລ້ວ ອັນນີ້ດິນ ຄືສົມຍົກຕົວຢ່າງວ່າ ບັດຮ້າຍກໍດິນນີ້ເພິ່ນຊ່ອຍກູ ເຈົ້າເວົ້ານຳຜົວຊີ້ ເພິ່ນບໍ່ໄດ້ຊ່ອຍມຶງອີ່ຫຍັງຊີ້ນະ. ໂດຍ ໂດຍ ໂອເຄ ໂອເຄ ບໍ່ບຸນ ເດີນທາງປອດໄພ. ແຕ່ມັນກະ ເຮົາເຫັນມານັ້ນ ເຮົາກໍບໍ່ຊື່ນມົກຊື່ນໃຈແຫຼະ ຄືເຮົາຜູ້ມານີ້ກໍ ແລ້ວກັບຜູ້ຊ່ອຍ ມັນກໍບໍ່ໂອເຄ ມັນເຫັນຫຼາຍໆເຄສ ວ່າມັນບໍ່ສະບາຍໃຈຫັ້ນແຫຼະ ຊ່ອຍມີຢູ່ມີກິນຂຶ້ນ ບັດມີບັນຫາຊີ້ນະ ຫຼາຍຢ່າງ. ບໍ່ໃຫ້ເປັນປາກົດການແນວນັ້ນເນາະ. ໂດຍ ມີຫຍັງກໍອົດເອົາກັນຫັ້ນແຫຼະ. ແຕ່ວ່າຄືສາວເທນີ້ ບັດຍັງໂຊກດີ ເພາະວ່າລາວເປັນຄົນພື້ນຖານຢູ່ບ້ານນີ້ເລີຍ. ຄົນບ້ານນີ້ເລີຍ. ມັນບໍ່ຄືທີ່ວ່າ ຄືຢູ່ແຖວ ອັນທີ່ເຮົາຊ່ອຍ ທີ່ວ່າບ້ານໂພນສິມຫຍັງຊີ້ ຄືເຂົາເວົ້າຂໍໂທດ ມາແຕ່ບ້ານອື່ນ. ນັ້ນເຂົາເຈົ້າມາແຕ່ບ້ານອື່ນ ເວົ້າງ່າຍວ່າເຂົາເຈົ້າແບບມາແລ້ວ ຈັກເຮົາກໍບໍ່ຮູ້ວ່າຄວາມດຸຄວາມໝັ່ນເພິ່ນເປັນແບບໃດຫັ້ນແຫຼະ ເວົ້າງ່າຍຊະ ພີ່ນ້ອງເອີຍ. ເຮົາຈັກດຶງຂຶ້ນມາໃຫ້ວິດຂີ້ເຫຍື້ອຂີ້ຕົມ ບັດດຶງຂຶ້ນມາແລ້ວບັດ ກັບລົງໄປອີກ ກັບລົງໄປອີກ. ຫຼາຍເຄສທີ່ແບບນັ້ນນະ ເຮືອນຊານບ້ານຊ່ອງ ເຮັດໃຫ້ຫຼັງບັກໃຫຍ່. ກໍບໍ່ມີຄົນຢູ່ຊຸມື້ນີ້ ກໍໃຫ້ດຸໃຫ້ໝັ່ນຄືເກົ່າເຈົ້າຫັ້ນແຫຼະເດີ. ບໍ່ແມ່ນວ່າເຮົາມາຊື້ດິນໃຫ້ແລ້ວ ບໍ່ເຮັດຫຍັງດອກ ຕໍ່ໄປເພິ່ນກໍຊິມາເຮັດເຮືອນເຮັດຊານໃຫ້ ແລ້ວບໍ່ໃຫ້ຄິດແນວນັ້ນໄດເດີ. ວ່າເທື່ອໜ້າເຮັດໂລດ ເຄືອເຕັມ ປູກຜັກປູກຫຍ້າ ແລ້ວຊິເສຍຫຍ້າຫຍັງກໍດູແລມັນໃຫ້ດີຫັ້ນແຫຼະ. ໂດຍ. ຫັ້ນນະ ເພິ່ນແລ້ວ ແລ້ວກໍຊິເສຍຫຍ້າ ຊິປູກພືດເຄືອ. ໂດຍ. ບໍ່ແມ່ນວ່າເຮົາບອກເຮົາສອນໄດ້ອັນນີ້ເດີ ເຮົາແນະນຳໃນທາງທີ່ມັນດີ. ຄືບໍ່ລີເວົ້າຫັ້ນແຫຼະເນາະ ພີ່ນ້ອງເນາະ ເອົາຊີວິດລອດຕົວເອງຫັ້ນນະ ເວົ້າງ່າຍຊະ. ເຮົາຍັງບໍ່ມີ ເຮົາລ້ຽງ ຢາກປູກພິງເກືອກ່ອນ ມີເງິນມີທຶນ ເຮົາຢາກຊື້ເປັດຊື້ໄກ່ຊື້ໝູມາລ້ຽງ ຊື້ແບະມາລ້ຽງ. ໂດຍ. ເພາະວ່າເຮົາກໍອີບາບຊຸມເຈົ້າລະ ເຫັນແລ້ວກໍ ໂອ້ຍ ຈົ່ມຢູ່ຕະຫຼອດ ບໍ່ລີ ພີ່ນ້ອງເອີຍ. ເພາະວ່າມາມື້ນັ້ນນັ້ນລຸງເອີຍ ຝົນຕົກ ຂ້ອຍເບິ່ງໂລດນຳຄລິບຫັ້ນນະ ລາວອຸ້ມລູກນ້ອຍ ຝົນຕົກແຊະໆ ຝົນລິນ ຍຸງກໍຫຼາຍ ບາດນີ້ກໍ ໂອ້ ໜ້ອຍນັກເດ້ ບໍ່ລີຊິຄິດແບບນີ້ນະ. ສ່ວນຫຼາຍບໍ່ໄດ້ເຄີຍ ຍັງບໍ່ໄດ້ເຄີຍທຳຄລິບແບບນີ້ຈັກເທື່ອ ແບບເປີດສົມທົບຊື້ທີ່ດິນອີ່ຫຍັງຊີ້ນະ. ຄັ້ງແລກ ຈະເປັນເຄສແລກເລີຍທີ່ບໍ່ໄດ້ເຮັດ ເພາະອີບາບລາວ. ມັນເຫັນແລ້ວມັນຫົດຫູ່ໃຈ ວ່າງ່າຍຊະ. ແມ່ນ ຫົດຫູ່ຈິດໃຈ. ເຮົາກໍ ບໍ່ລີລົງມາສະພາບງົງ ຄິດວ່າແມ່ນໃຜບໍ່ຈັກ. ເພາະວ່າເຫັນແຕ່ໃນໂທລະສັບ ໃສ່ຂ້າງບ້ານເຂົາໃຫ້ເບິ່ງ ບໍ່ລີໄປເທື່ອມື້ນັ້ນມື້ນີ້ ນົບຢູ່ແຕ່ລະມື້ ນົບໃນໂທລະສັບ. ບໍ່ລີກະ ບໍ່ລີມາຊ່ອຍ ເປີດລົງໄປແລ້ວກະສົມທົບໄປແລ້ວກະຍັງຄິດຢູ່ໃດ໋ ເອະ ຊິໄດ້ ຊິມີຜູ້ຊ່ອຍລາວຢູ່ບໍ່ຫັ້ນນະ ກະຄິດໄປຜູ້ດຽວ ວ່າເມືອນອນຈັ່ງໃດເດ ກໍໄດ້ວ່າ ເພາະວ່າມັນຄືແບບວ່າເຮົາສ່ຳເຮົາງົມ ແມ່ນ ງົມປາໃນຕົມນະ ພີ່ນ້ອງເອີຍ. ແຕ່ກະກຳລັງຂອງຜູ້ໃຫຍ່ໃຈບຸນເພິ່ນນີ້ກໍບໍ່ໄດ້ປະໝາດຍາດຄຸນເພິ່ນ ເພິ່ນເຫັນເຮົາວ່າແນວໃດເພິ່ນກໍແນວນັ້ນນຳ ເພິ່ນກໍສະໜັບສະໜູນເຕັມທີ່ເນາະ. ເວົ້າງ່າຍໆກໍຄື ພີ່ນ້ອງເອີຍ ຈັ່ງໃດນະພີ່ນ້ອງ ແບບວ່າເຮົາພິຈາລະນາເບິ່ງແລ້ວວ່າມັນບໍ່ຊ່ອຍແບບນີ້ ຈັກຊິຊ່ອຍແບບໃດ ເວົ້າງ່າຍຊະ. ໂດຍ ໂດຍ. ແຕ່ແມ້ແຕ່ເຮົາເປັນຄົນເປັນສະພານບຸນ ເຮົາໄປເຮົາຍັງແບບ ທັງໆທີ່ເຮົາກໍບໍ່ໄດ້ລ່ຳໄດ້ລວຍ ແຕ່ວ່າເຮົາເຫັນແລ້ວເຮົາຍັງ ສະທ້ອນໃຈວ່າ ຄືເຮົາລົງມາເບິ່ງຕົວຈິງ ເຮົາເຫັນດ້ວຍຕານະ ພີ່ນ້ອງເບິ່ງໃນຄລິບອາດຈະມີຄວາມຮູ້ສຶກອີກແບບໜຶ່ງ ແຕ່ເຮົາມາເບິ່ງຕົວຈິງນີ້ ຄືຄວາມຮູ້ສຶກມັນກໍອີກແບບໜຶ່ງນະ ລົງມາແລ້ວຍຸງຄົບແຂ້ງຄົບຂາ ວິບ ໂດຍ ປຶກຢູ່ ໂອ້ ເພິ່ນຊິມາໄລ່ມື້ໃດກໍບໍ່ຈັກ ໄອ້ນາຍ ມັນແບບ ໂອ້ ຖືວ່າສຸດຕິ່ງ ເລື່ອງອັນນີ້ກໍເວົ້າເຖິງວ່າ ມັນກໍມີແບບນີ້ ແຕ່ຄືປະຕູເພິ່ນວ່າຫຍັງ ອ້າຍ ຄົນປ່າ ອ້າຍຄົນປ່າຫັ້ນກໍແບບນັ້ນ ແຕ່ວ່າເຮົາກໍເວົ້າງ່າຍ ຄວາມຮູ້ສຶກຂອງເຮົານະ ຄືແບບລາວເປັນຜູ້ຊາຍ ລາວບໍ່ໄດ້ມີລູກນ້ອຍ ລາວບໍ່ໄດ້ມີ ຄົນດຽວລາວ ລາວຄົນດຽວລາວແຫຼະ ຄືແບບວ່ານັ້ນນະ ເຮົາແບບ ເຮົາບໍ່ຮູ້ວ່າເຮົາຊິເປີດສົມທົບໄປແຫຼະ ລາວອາຍຸຫຼາຍແລ້ວ ບໍ່ຮູ້ວ່າມື້ໜ້າຫົກ ຄັນເປັນຫັ້ນເປັນນີ້ມາແລ້ວ ມັນຄ່ອນຂ້າງຊິ ເລື່ອງມັນບໍ່ຄືແບບນີ້ນະ ພີ່ນ້ອງເນາະ. ລາວເອົາຕົວລອດໄດ້ນະ ຄົນດຽວນະ ແຕ່ວ່າກໍບາບລາວຢູ່ ອັນນັ້ນກໍບໍ່ແມ່ນວ່າເນາະ ໂດຍ ແຕ່ວ່າກໍຍັງໄຄວ່າຜູ້ດຽວ ມັນບໍ່ໄດ້ມີ ຜູ້ຊາຍຄົນດຽວ ລູກນ້ອຍ ຫ້ອຍລູກແຂນຊີ້ແຫຼະ ອັນນີ້ມັນ ອັນນີ້ທໍລະຫົດອີ່ຫຼີ ພີ່ນ້ອງເອີຍ ມື້ລຸງເຂົ້າມາມື້ນັ້ນກັບຝົນບໍ່ໄດ້ຕົກດອກ ຄຶ້ມໆ ມື້ນັ້ນເນາະ ບໍ່ລີເນາະ ແມງເມົາອອກນະ ປ້າດໂທ້ ພີ່ນ້ອງເອີຍ. ກັບເຫັນລາວເອງກໍດຸໝັ່ນນະ ບໍ່ໄດ້ຢູ່ຫັ້ນນະ ຜົວລາວກໍໄປຕະຫຼອດຕະຫຼອດນະ ຄັນວ່າທຸກຍາກແລ້ວຂີ້ຄ້ານກໍບໍ່ຢາກສະໜັບສະໜູນປານໃດ ຊຸມເຮົາກໍ ໜຶ່ງມາກໍຢາກໃຫ້ດຸໝັ່ນນັ້ນແຫຼະ ດຸໝັ່ນແນວໃດກໍດຸໝັ່ນແນວນັ້ນແຫຼະ ຕໍ່ໄປເນາະ. ກໍຊິບໍ່ເວົ້າຫຍັງຫຼາຍເດີເອື້ອຍເດີ ກໍຂໍອະນຸຍາດແປັບໜຶ່ງພີ່ນ້ອງເອີຍ ຝາກທາງເອື້ອຍເດີເອື້ອຍເດີ ຂອບມົກຂອບໃຈ ຂອບບຸນຂອບຄຸນເດີ. ທ່ານທີໜຶ່ງນີ້ແມ່ນພໍ່ບຸນ ພ້ອມຄອບຄົວ ເພິ່ນຢູ່ອາເມລິການະ USA ເພິ່ນຝາກເງິນມາຫາ 800 US ພີ່ນ້ອງ 800 ໂດລາ. ທ່ານທີສອງລະແມ່ນແມ່ຈັນ ແມ່ຈັນ ພ້ອມຄອບຄົວເພິ່ນ ເພິ່ນຝາກເງິນມາ 700 ຫຼຽນເນາະ ແລະ ທ່ານທີສອງລະແມ່ນ ທ່ານທີສາມ ທ່ານທີສາມ ທ່ານທີສາມລະແມ່ນແມ່ໃຈດີຢູ່ທາງຝັ່ງໄທ ໂດຍ ເພິ່ນຝາກເງິນມາ 3000 ບາດ ສົມທົບລາວນີ້ ແລ້ວກະທ່ານທີສີ່ລະແມ່ນ 1000 ບາດເນາະ ແລ້ວກະລວມຂອງບ່າວລີເອງນະ ບ່າວລີ 2000 ບາດ ໂດຍ ເນາະ ລວມກັນກະເປັນເງິນ ໄດ້ເງິນມາກ້ອນໜຶ່ງ ພີ່ນ້ອງເອີຍ. ເອົາ ທ່ານອັນນີ້ກໍບໍ່ຮູ້ ແຕ່ວ່າອ້າຍເພິ່ນອັນນີ້ກໍ ເອົານຳກັນເລີຍບໍ່? ເອົານຳກັນເລີຍແຫຼະ ເພິ່ນ ກໍໄດ້ ກໍໄດ້ ເຈດຕະນາຂອງເພິ່ນ ພີ່ນ້ອງເນາະ ໂດຍ ໂດຍ ເພິ່ນກໍເວົ້າງ່າຍວ່າເພິ່ນເຫັນວ່າ ເພິ່ນເບິ່ງຄລິບແລ້ວມັນຢາກຊ່ອຍລາວວ່າ ແຕ່ອ້າຍກໍບໍ່ໄດ້ເງິນ ບໍ່ໄດ້ມີຫຼາຍດອກລາວວ່າ ແຕ່ວ່າຢາກເຮັດບຸນນຳລາວວ່ານະ ໂອ້ຍ ໂມທະນາບຸນນຳວ່າ ສາທຸແລ້ວ ເນາະ ໂດຍ ມີແຕ່ວ່າຂ້ອຍເອົາມອບໃຫ້ບ່າວລີເລີຍ ອັນນີ້ນະເດີ ບ່າວລີເດີ ມີແຕ່ວ່າ ໂດຍ ໂດຍ ຈັດການເລີຍ ໂດຍ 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 ຂອບໃຈ ນີ້ແຫຼະເງິນສ່ວນ ມີແຕ່ຊິໄວ້ເຈາະນ້ຳໃຫ້ລາວຕໍ່ ໂດຍ ເຈາະນ້ຳ ເພາະວ່ານ້ຳລາວຈຳເປັນແຮງ ກໍຊິສ້ອມແຊມຖຽງໃຫ້ລາວນີ້ແຫຼະ ຢູ່ເປັນຊົ່ວຄາວໄປກ່ອນ ໂດຍ ນະ ພີ່ນ້ອງເອີຍ ຂໍຂອບໃຈຫຼາຍໆເນາະ ໂດຍ ມີແຕ່ຝາກເຈົ້ານົບມືເດີ ນົບມື ແລ້ວກະຂອບມົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈດີເພິ່ນຫັ້ນແຫຼະ ເບິດທຸກຜູ້ທຸກຄົນເດີ ໂດຍ ເວົ້າແນວນັ້ນຊະ ມັນຈັ່ງງ່າຍ. ຂອບມົກຂອບໃຈເດີ ແມ່ໃຫຍ່ຈັນເອີຍ ທີ່ຝາກເງິນມາຊື້ທີ່ດິນໃຫ້ລູກ ແລ້ວກະພໍ່ບຸນ ແລ້ວກະພໍ່ບຸນທີ່ຝາກເງິນມາຊື້ທີ່ດິນໃຫ້ລູກ ໃຫ້ສຸຂະ ພາບແຂງແຮງ ແລ້ວກະຜູ້ໃຫຍ່ໃຈດີອີກຫຼາຍທ່ານ ແລ້ວກະຜູ້ໃຫຍ່ໃຈດີອີກຫຼາຍທ່ານ ເບິດທຸກຜູ້ທຸກຄົນ ທີ່ຝາກເງິນມາອຸດໜູນລູກ ໃຫ້ລູກໄດ້ມີມື້ນີ້ ໃຫ້ຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍ ໃຫ້ຮັ່ງມີ ຄວາມທຸກຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ ໃຫ້ລ່ຳໃຫ້ລວຍເດີ ຫາເງິນຫາຄຳໄປ ໃຫ້ຮັ່ງມີຂຶ້ນກວ່າເກົ່າເດີ ບໍ່ໃຫ້ບົກບໍ່ໃຫ້ລົງເດີ. ສາທຸເນາະ. ເອົ້າ ທາງບ່າວລີກະໃນນາມສະພານບຸນ ພີ່ນ້ອງເອີຍ ກະຕ້ອງເນາະ ຂໍຂອບມົກຂອບໃຈ ຂໍຂອບບຸນຂອບຄຸນຫຼາຍໆເນາະ ທັງຜູ້ໃຫຍ່ໃຈບຸນເບິດທຸກຜູ້ທຸກຄົນເນາະ ຂໍເວົ້າແບບນີ້ກໍແລ້ວກັນ ໂດຍ ທີ່ຊ່ອຍເອື້ອຍເທເນາະ ກໍຖືວ່າໄວປານຈະຫຼວດ ພີ່ນ້ອງເອີຍ. ບ່າວລີມາທຳຄລິບບໍ່ພໍອາທິດ ກໍຖືວ່າຍອດສົມທົບທີ່ດິນນີ້ພໍ ເຫຼືອໄວ້ເຈາະນ້ຳໃຫ້ລາວອີກບາດນີ້ເນາະ. ໂດຍ ກໍຂໍຂອບມົກຂອບໃຈ ຂອບບຸນຂອບຄຸນເປັນຢ່າງສູງຫຼາຍໆເນາະ ຜູ້ໃຫຍ່ໃຈດີເບິດທຸກຜູ້ທຸກຄົນ ໃຫ້ຮັ່ງໃຫ້ມີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເນາະ. ຂຶ້ນເໜືອລ່ອງໃຕ້ ໄປທາງໃດມາທາງໃດກໍໃຫ້ມີແຕ່ຄົນຮັກຄົນແພງ ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງ ໃຫ້ລ່ຳໃຫ້ລວຍເດີ ຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອ ສາທຸເດີເນາະ. ສາທຸ ດີໃຈນຳຫຼາຍ ໆ. ໂດຍ ລຸງເຮີມກໍໃນນາມ ໂດຍ ສະພານບຸນເນາະ ໂດຍ ຂໍອວຍພອນອວຍໄຊ ຂໍຍົກມືໃສ່ຫົວ ອະໂມທະນາບຸນນຳທີ່ຜູ້ໃຫຍ່ເພິ່ນໄດ້ຝາກເງິນມາສົມທົບຊ່ອຍເຫຼືອທາງສາວເພິ່ນ ກໍຂໍໃຫ້ລ່ຳໆລວຍໆ ຢ່າເຈັບຢ່າຈົນ ສຸຂະພາບພະລານາໄມແຂງແຮງ ເຮັດຫຍັງທຳຫຍັງ ຄ້າຂາຍຫງາຍມືກໍຂໍໃຫ້ຂຶ້ນໃຫ້ເກີນ ລູກຄ້າຫຼາຍໆ ຂາຍໝານໆ ຂໍໃຫ້ ໂດຍ ທຸກສິ່ງຢ່າງທີ່ເພິ່ນເຮັດເພິ່ນທຳ ໂດຍ ຈະເລີນຈະເລີນ ສຸຂະພາບແຂງແຮງເນາະ. ໂດຍ ສາທຸ ສາທຸເດີເນາະ. ດຽວຂໍອະນຸຍາດເດີ ບ່າວລີຂໍ ຈົບ ຍາວເລີຍ ຍາວໂພດບໍ່? ຊົ່ວໂມງປາຍ ໂດຍ ດຽວຕາມນັ້ນແຫຼະ ບໍ່ລີເອີຍ ລຸງເທົ່າໃດແລ້ວຊັ້ນນະ? 24 24 ແລ້ວ ໂອ້ຍ ກໍພໍດີງາມເລີຍ ພໍດີບໍ່? ໂດຍ ເອົາ ໂອເຄເດີຊັ້ນເດີ ໂດຍ ໂອເຄ ໂອເຄ ມີແຕ່ວ່າ ໃສລະ ນ້ຳຝົນ ດຽວເອົາອີ່ຫຼ້ານ້ອຍມັນມາ ຂໍໂທດ ຊື່ກ່ອນ ນ້ຳຝົນບໍ່? ນ້ຳໃສ ເອີຍ ນ້ຳໃສ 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 ມານີ້ລູກຫຼ້າ ກິນບໍ່ຂະໜົມນີ້? ຂະໜົມມາ ໂອ້ ມາແລ້ວ ມາແລ້ວ ພີ່ນ້ອງເອີຍ ງາມ ຍ່າງຈັບເຈືອ ຍ່າງຈັບເຈືອລູກຫຼ້າ ພຸ້ນ ໄດ້ໄປສັງກິນແລ້ວພຸ້ນນະ ອໍ ຂະໜົມມາບຸນເອົາໄປໃຫ້ເມື່ອກີ້ນີ້ ຍ່າງອັນນີ້ຍ່າງງາມ ໄດ້ຢູ່ດອກ ໄດ້ຢູ່ດອກ ໂອ້ຍ ໃສ່ເສື້ອເຊັກຊີແທ້ລູກຫຼ້າ ມື້ນີ້ ມານັ່ງພີ້ ມານັ່ງນີ້ ເອົາ ຫຍັບໄປໃນເທໜ້ອຍໜຶ່ງ ເອົາ ສະບາຍດີປ້າລຸງຢູ່ລູກຫຼ້າ ສະບາຍດີປ້າລຸງ ໂດຍ ໄມກໍບໍ່ມີ ເອົາ ກືນກ່ອນ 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 ເບິ່ງ ເອົານ້ຳໃຫ້ຫຼານກິນກ່ອນ ພີ່ນ້ອງເອີຍ ດຽວແຄ້ນມານີ້ກໍຍາກອີກແຫຼະ ເອົາລູກຫຼ້າ ອ່ະ ກິນນ້ຳກ່ອນ ກິນນ້ຳກ່ອນ ໂຕ ເອົາຖື ຖືໄວ້ ຖືໄວ້ ໂອ້ ເຊັດແດ່ ເຊັດແດ່ ຂີ້ລ້າຍຫຼາຍ ຄົນຜູ້ງາມກໍດອກ ເອີ ເຢີ ເສື້ອໃສ່ກັນຢູ່ນີ້ ເສື້ອເຊັດປາກກັນຢູ່ນີ້ ພີ່ນ້ອງເນາະ ເອົາ ໂອເຄ ໂອເຄ ງາມແລ້ວ ກິນແລ້ວເຂົ້ານະ? ບໍ່ ຍັງບໍ່ໄດ້ກິນເລີຍ ຈິ້ມແຂ້ວບາດນີ້ ໂທ້ ຄັກແລ້ວ ກິນຢູ່ບໍ່ຂະໜົມລູກຫຼ້າ? ກິນບໍ່? ພໍ່ລຸງຊື້ຂະໜົມກັບນົມມາໃຫ້ ບໍ່ຮູ້ວ່າຊິຢາກກິນຂະໜົມພີ່ສັງ ດີໃຈຢູ່ບໍ່? ດີໃຈຢູ່ບໍ່? ໄດ້ດິນ ດິນແລ້ວ ຮະ? ດີໃຈ ດີໃຈ ເອົາມາເບິດເລີຍບໍ່ລີ ໃຫ້ນ້ອງເພິ່ນ ໂດຍ ເອົາ ພີ່ນ້ອງເອີຍ ຊື້ຂະໜົມມາຝາກຫຼານ ບໍ່ຮູ້ວ່າຊິຊື້ຫຍັງມາ ຊື້ຂະໜົມມາສອງຫໍ່ ແບ່ງກັບອັນວ່າ ອັນ ເອົາບໍ່ລີ ເອົາບໍ່ ເອັມຮ້ອຍນີ້ ເອົາກິນຂວດໜຶ່ງແລ້ວກິນນີ້ ເອົາແລ້ວບໍ່? ເອົາແລ້ວ ເອົາແລ້ວ ເອົາກິນກັບໄວ້ໃຫ້ອ້າຍລາວ ເວລາໄປເຮັດວຽກເຮັດງານຊັ້ນນະ ອັນນີ້ນົມສາມກ່ອງ ພີ່ນ້ອງເອີຍ ກັບຂະໜົມສອງຫໍ່ ເອົາລູກຫຼ້າ ຂະໜົມນີ້ ເອົາ ທຸກຢ່າງ ສາທຸ ສາທຸ ຫຍັບມາພີ້ນະ ຫຍັບມາພີ້ນະ ມາພີ້ນະ ເປັນຫຍັງຄືບໍ່ກິນເຂົ້າ? ບໍ່ຢາກໃຫຍ່ໄວໆບໍ່? ຮະ? ມື້ໜ້າພຸ້ນຈັ່ງກິນ ມື້ນີ້ພໍແລ້ວບໍ່ ມື້ນີ້ນະ? ຮະ? ກິນໜໍ່ໄມ້ ເພິ່ນບໍ່ຢາກກິນໜໍ່ໄມ້ ເອີ ກິນແຕ່ໜໍ່ໄມ້ ກິນໜໍ່ໄມ້ແລ້ວບໍ່ຢາກກິນເຂົ້າເນາະ ເພາະວ່າກັບເຂົ້າມີແຕ່ໜໍ່ໄມ້ແມ່ນບໍ່? ໂດຍ ເອີ ບໍ່ຢາກໄປໂຮງຮຽນບໍ່ລູກຫຼ້າ? ຮະ? ມື້ໜ້າພຸ້ນ ຮະ? ມື້ໜ້າພຸ້ນ ມື້ໜ້າຈັ່ງໄປ ໂດຍ ຍັງນ້ອຍຢູ່ ໂດຍ ພຸ້ນ ພີ່ນ້ອງເອີຍ ໂທ້ ເວົ້າໃສຂະໜາດ ພີ່ນ້ອງເນາະ ນຳຄຳປາກຄຳເວົ້າເພິ່ນ ລຸກມາມື້ນັ້ນຍາມມື້ຄືນ ປາໂທ້ ຄັນເປັນອຶ່ງກໍປະເພດອຶ່ງເຜົາ ພີ່ນ້ອງເນາະ ເວົ້ານົວຫົວມ່ວນຂະໜາດເລີຍ ຕິແຕ່ບໍ່ຖາມ ເນາະ ນອນຢູ່ໃສ? ນອນຢູ່ເຮືອນຕູບອັນນີ້ ອັນນັ້ນຄື ອັນນັ້ນເພິ່ນເອີ້ນເຮືອນບໍ່? ເນາະ ຕູບ ຕູບເນາະ ໂດຍ ຍົກແຕ່ເຫິງແລ້ວບໍ່? ຈັກມື້ແລ້ວ? ເຮັດແຕ່ເຫິງແລ້ວ ໂດຍ ສຽງເວົ້າມ່ວນໆ ພີ່ນ້ອງເອີຍ ສຽງເວົ້າເພິ່ນນະ ເປັນເອກະລັກນະ ເວົ້າງ່າຍໆຊະ ບ້ານສົງກັບບ້ານໂພນສິມນີ້ເວົ້າຄ້າຍໆກັນບໍ່ເນາະ? ອັນນັ້ນກໍລູກເຈົ້າບໍ່ນີ້ກະ? ແມ່ນ ລູກໃຜຊະໂຕນີ້? ແມ່ນເບິດ ມາມື້ນັ້ນຄືບໍ່ເຫັນບໍ່ລີບໍ່? ດຶງຂຶ້ນໃຫ້ລູກສົ່ງນະ ອຸ້ຍ ເທ່ຂະໜາດເລີຍ ແມ່ນເບິດລະສີ່ຄົນລູກລາວ ເອີ ແມ່ຍິງຈັກຄົນກໍອັນເທ່? ສອງ ແມ່ຍິງສອງ ຜູ້ຊາຍສອງ ໂອ້ ໂດຍ ໂດຍ ເອົາ ພໍ່ລຸງດີໃຈນຳເດີບັດນີ້ເດີ ໄດ້ຍິນບໍ່? ໂອ້ຍ ຫັນໜ້າຫາພໍ່ລຸງໄວ້ ດຽວພໍ່ລຸງມາຫາເດີ ພໍ່ລຸງດີໃຈນຳເດີ ໄດ້ດິນແລ້ວເດີ ໂດຍ ຂາດແຕ່ນ້ຳເນາະຫຼ້າເນາະ ບັດນີ້ເນາະ ໂດຍ ຄັນໄດ້ນ້ຳໃຊ້ນີ້ຄືໂອເຄເລີຍເນາະ ໂດຍ ເຈົ້າໄປອາບນ້ຳໃສແຕ່ລະມື້ລູກ? ອໍ ໄປເປີດຢູ່ເຮືອນຈຸນີ້ ໂດຍ ຈຸນີ້ເພິ່ນວ່າ ເຮືອນເພິ່ນຫັ້ນເນາະ ເພິ່ນໃຫ້ໄປເປີດເອົາບໍ່ລູກຫຼ້າ? ບໍ່ລູກ ບໍ່ເອີຍ ຟັງ ຫັນມາທາງນີ້ ຫັນມາທາງນີ້ ເພິ່ນໃຫ້ໄປເປີດເອົາບໍ່? ບໍ່ ແມ່ພາໄປເປີດເອົາ ແມ່ເຈົ້າໄປເປີດເອົາ ໂດຍ ໂອ້ ຄັນເຂົາບໍ່ມາແມ່ເປີດເອົາ ຄັນເຂົາເຈົ້າບໍ່ມາ ເອົາ ເຂົາເຈົ້າບໍ່ມາແລ້ວແຮ່ງບໍ່ເປີດເນາະ ກະລັກເປີດຂອງ ໂອ້ຍ ເອົາ ເວົ້າງ່າຍໆ ຂະໂມຍເປີດເອົາເນາະ ໂດຍ ໂອເຄ ດຽວເພິ່ນເບິ່ງ ພໍແລ້ວ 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 ດຽວເພິ່ນເບິ່ງໃນກ້ອງ ດຽວເພິ່ນຊິຮູ້ວ່າເຮົາລັກເປີດຂອງເພິ່ນ ເອົາໆໆ ດີໃຈນຳຫຼາຍໆເດີຫຼານເດີ. ໂດຍ. ບັດນີ້ບໍ່ຕ້ອງຢ້ານແລ້ວເນາະ ວ່າເພິ່ນຊິໄລ່ໜີບັດນີ້ເນາະ. ໂດຍ. ພີ່ນ້ອງເອີຍ ມີແຕ່ວ່າລຸງກະເຂົ້າມາຍິນດີນຳຄອບຄົວຂອງສາວເທ ພີ່ນ້ອງເນາະ ທີ່ເພິ່ນໄດ້ດິນດອນຕອນຫຍ້າໃໝ່ ທີ່ຜູ້ໃຫຍ່ເພິ່ນນັ້ນວ່າສົມທົບຊື້ດິນດອນຕອນຫຍ້າໃຫ້ນ້ອງເພິ່ນເນາະ ພີ່ນ້ອງເນາະ. ເພິ່ນວ່າພຽງວ່າພໍຈົນວ່າເຫຼືອ ວ່າຊັ້ນ ເວົ້າລີວ່າຊິໄດ້ເຈາະນ້ຳເຈາະໃນໃຫ້ນ້ອງເພິ່ນ ກໍດີຄືກັນແຫຼະ ພີ່ນ້ອງເນາະ. ຄັນວ່າໄດ້ນ້ຳໄດ້ໃນແລ້ວ ມັນຈັ່ງບໍ່ໄດ້ອັນວ່າຍາກໄປຕັກນ້ຳຕັກໃນຢູ່ໄກເນາະນ້ອງເນາະ. ຄັນຝົນບໍ່ຕົກນີ້ກໍປາໂທ້ ພີ່ນ້ອງ ນ້ຳກິນຢູ່ພຸ້ນ ນ້ຳສ້າງ ຮ່ອງກົກໄຮພຸ້ນ ບໍ່ແມ່ນວ່າມັນໃກ້ທາງອອກໄປບ້ານໂຄກພຸ້ນ. ເອີຍ ເອົາ ມີແຕ່ວ່າພໍ່ລຸງຊິເມືອປະເລີຍລູກເດີ. ໂດຍ. ເມືອໄດ້ໃດ. ໂດຍ. ສະບາຍດີປ້າລຸງກ່ອນ. ສະບາຍດີ. ສາທຸ ທຳໄມ. ສາທຸ. ເອົາ ພີ່ນ້ອງເອີຍ ມື້ນີ້ກະພໍດີວ່າທາງເບົາລີເນາະພີ່ເນາະ ເພິ່ນຊື້ທີ່ດິນດອນຕອນຫຍ້າໃຫ້ທາງອັນຄອບຄົວສາວເພິ່ນແລ້ວເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ຈົບງາມ ເປັນຂອງນ້ອງເພິ່ນ ສົມບູນແບບເນາະ 100 ເປີເຊັນ. ຈັ່ງໃດກະຂອບຄຸນຂອບຄຸນຜູ້ໃຫຍ່ໃຈດີ ພີ່ນ້ອງ FC ທີ່ເຂົ້າມາເປັນກຳລັງແຮງໃຈ ແລ້ວກະຊົດຊ່ອຍກັນເຂົ້າມາເນາະພີ່ເນາະ. ຂອບຄຸນຂອບຄຸນຫຼາຍໆ ພີ່ນ້ອງເອີຍ. ຕອນນີ້ກະຄັນບໍ່ມີຜູ້ໃຫຍ່ໃຈດີກະວຽກງານກະບໍ່ສຳເລັດເສັດສິ້ນເດ້ພີ່ນ້ອງເອີຍເນາະ. ກໍຖືວ່າເພິ່ນມີບຸນມີຄຸນນຳ ຂອບຄຸນຂອບຄຸນຫຼາຍໆ ບຸນກຸສົນຮັກສາເດີຜູ້ໃຫຍ່ເດີ. ເອົາ ໂອເຄນ້ອງ ສະບາຍດີປ້າລຸງແດ່. ເອົາ ເບິດທຸກຄົນເລີຍ. ເອົາ ສະບາຍດີເດີເພິ່ນເດີ. ໄປກ່ອນພີ່ນ້ອງເນາະ ວ່າຊິໄປຫາຄົນປ່າ ໄປຢູ່ບໍ່ ເບົາລີ ຫາໄອ້ຄົນປ່ານະ. ບໍ່ໄດ້ຍິນ. ເອົາ ໄປແລ້ວພີ່ນ້ອງເອີຍ ເນາະ. ບາຍບາຍລູກຫຼານ ບາຍບາຍ. ບາຍບາຍ. ໂດຍ ເອົາ ໄປເລື້ອຍໆ ເບົາລີເດີ. ໂດຍ ໂດຍ. ຄືວ່າຄາວດຽວໜຶ່ງພີ່ນ້ອງເນາະ 30 ນາທີແຫຼະ. ເອົາ ມີແຕ່ວ່າມື້ໜ້າມື້ໃນ ມີຢູ່ບໍ່ເຮີ້ຍ ຈົກ ອັນສຽມຈົກ ອັນວ່າພວກຊວນເຮັດຮົ້ວເຮັດສວນ ບໍ່ມີ. ເອົາ ພີ່ນ້ອງເອີຍເນາະ ຄັນວ່າຜູ້ໃດຢາກຊົດຢາກຊ່ອຍໃຫ້ນ້ອງເພິ່ນປູກຜັກປູກຫຍ້າ ຊື້ບົວ ຊື້ສຽມຈົກສຽມສ່ວນ ພີ່ນ້ອງເອີຍ ມາແປງປັບຄູດິນ ພວກຈອບພວກອັນນີ້ຫັ້ນແຫຼະ ຍິນດີພີ່ນ້ອງເນາະ. ຝາກເງິນຝາກທອງມາ ໃຫ້ລຸງເປັນສະພານບຸນໃຫ້ ຊື້ຈົກຊື້ສ້ອມເນາະພີ່ເນາະ ທີ່ມັນເຮັດອຸປະກອນເຮັດສວນ ປູກຜັກປູກຫຍ້າ ຍິນດີພີ່ນ້ອງເນາະ. ເອົ້າ ຈັ່ງໃດກໍຕາມແຕ່ ລຸງຂໍຂອບບຸນຂອບຄຸນພີ່ນ້ອງຫຼາຍໆ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງພີ່ນ້ອງເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງເດີ.